ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ອັນນີ້ອຸ່ນວ່າຊິໄປຕະຫຼາດເນາະພີ່ນ້ອງເນາະ, ອຸ່ນກໍເລີຍປະໃຫ້ນ້ອງບອນກັບອໍໂຕ້ຢູ່ນຳກັນເດີພີ່ນ້ອງເດີ. ແຕ່ວ່າອຸ່ນບອກລູກວ່າ ພານ້ອງຢູ່ໃນຫ້ອງເດີ ຢູ່ໃນບ່ອນນອນ ບໍ່ໃຫ້ພານ້ອງອອກມາຫຼິ້ນຢູ່ນອກ ອຸ່ນບອກເນາະພີ່ນ້ອງເນາະ. ແຕ່ອຸ່ນມາເດ້ ອຸ່ນຝາກເງິນສາວນ້ອຍໄປຊື້ ເພາະແມ່ນ້ອຍລາວລົງຕະຫຼາດເດ້ ຝາກເງິນລາວເອົາ ອຸ່ນກໍເລີຍບໍ່ໄດ້ໄປເນາະພີ່ນ້ອງເນາະ. ມື້ນີ້ອຸ່ນກໍເລີຍກັບມາ ກັບມາແລ້ວກໍຊິເມືອເຮືອນພຸ້ນແຫຼະ. ແຕ່ອຸ່ນກໍຈອບເບິ່ງລູກກ່ອນພີ່ນ້ອງ ເພິ່ນຊິເຮັດແນວໃດ. ບໍ່ໄດ້ພານ້ອງຢູ່ໃນຫ້ອງເດ້ພີ່ນ້ອງ ພານ້ອງອອກມາຢູ່ຂ້າງນອກພີ້. ດຽວມາເບິ່ງນຳກັນເດີພີ່ນ້ອງເດີ ເພິ່ນຊິເຮັດແນວໃດ. ຍ່າງຫຼົບໄປຫຼົບມາຢູ່ພີ່ນ້ອງເອີຍ. ນີ້ພີ່ນ້ອງ ພານ້ອງອອກມາຫຼິ້ນຢູ່ໜ້າບ້ານ ຊິຍ່າງອອກຮົ້ວແລ້ວເມື່ອກີ້ນີ້. ສົງໄສແນມເຫັນແມ່ກໍບໍ່ຈັກ ໄດ້ພານ້ອງເຂົ້າແລ້ວພີ່ນ້ອງເອີຍ. ພານ້ອງເຂົ້າໃນເຮືອນແລ້ວ ສົງໄສແນມເຫັນແມ່ແລ້ວ. ເມືອກ່ອນພີ່ນ້ອງເອີຍ ບາດນີ້ແນມເຫັນແມ່ແລ້ວພີ່ນ້ອງເອີຍ. ທຳອິດນະ ຈູງແຂນນ້ອງຍ່າງອອກມາຮອດພີ້ແລ້ວ ຮອດຮົ້ວແລ້ວ. ຊິຍ່າງໄປນຳບ່າວບໍ່ ເພາະວ່າ ສົງໄສແນມເຫັນແມ່ແລ້ວ ຈູງນ້ອງເຂົ້າ. ປາໂທ້ ບອນເອົານ້ຳແດງໃຫ້ນ້ອງກິນບໍ່ນີ້? ປ້າ ຄືໃຫ້ນ້ອງກິນແຕ່ເຊົ້າແທ້ນີ້ຫາ ບໍ່? ປາໂທ້ ປ້າ ປ້າ ປາກບໍ່ຫາ? ປ້າ ມັນພິລຶກເດີເຈົ້ານີ້ເດີ. ປ້າ ພິລຶກເດີໄດ໋ນີ້ໄດ໋. ຮ້ອງເພາະກໍເປັນແລ້ວໄດ໋ພີ່ນ້ອງເອີຍ. ເພາະ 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 ເຕະ ວ່າ ເຕະ ເຕະ ເພາະ ເພາະ. ມື້ນີ້ກໍຊິໜາວຢູ່ພີ່ນ້ອງເອີຍ ແຕ່ວ່າແດດອອກແລ້ວກໍເລີ່ມອຸ່ນຂຶ້ນເນາະພີ່ນ້ອງເນາະ. ນ້ອງບອນມາຊອກໃຫ້ນ້ອງເພິ່ນ ຂ້ອຍຮູ້ໂລດ ກິນຫຍັງ ກິນຫຍັງ ຂ້ອຍຮູ້ໂລດ. ກິນນ້ຳແດງ ເບິ່ງທັງອ້າຍທັງນ້ອງ ອ້າຍກໍປາກແດງ ນ້ອງກໍປາກແດງ. ພາກັນກິນແຕ່ເຊົ້າແທ້ລູກ. ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ຫຼິ້ນພິງແດດ ມັນໜາວພີ່ນ້ອງເອີຍ ອາກາດມັນເຢັນ. ຄັນອອກແດດກໍຮູ້ສຶກວ່າອຸ່ນໆແດ່ ບໍ່ໜາວປານໃດ. ແດດອອກແລ້ວ ຕອນແດດເພິ່ນອອກຄືວ່າເຢັນ ເຢັນ ເຢັນເຂົ້າຮອດກະດູກພີ່ນ້ອງເອີຍ. ອຸ່ນກໍຊິໄປຕຽມຂອງເຂົ້າຂອງຂາຍ ລ້າງຜັກລ້າງໝີ່ເນາະພີ່ນ້ອງເນາະ. ເຮັດແຈ່ວ ມື້ນີ້ເຮັດແຈ່ວຂີງ ເຮັດແຈ່ວເພຍພີ່ນ້ອງ. ຊິເຮັດໄວ້ແຕ່ກາງຄືນ ຕຽມໄວ້ແຕ່ກາງຄືນ ພັດໜາວ ໜາວ. ມື້ນີ້ເຢັນຈົນຊິຈັງແຫຼະ ກໍເລີຍບໍ່ໄດ້ເຮັດ ມາເຮັດເອົາຕອນເຊົ້າເອົາ ເພາະວ່າມັນແດດ 8 9 ໂມງ ມັນກໍບໍ່ໄດ້ໜາວ ບໍ່ໄດ້ເຢັນປານໃດຫັ້ນນະ. ເພາະວ່າຕອນກາງຄືນມັນໜາວ ມັນເຢັນພີ່ນ້ອງເອີຍ. ສະບາຍດີອີກຄັ້ງເດີພີ່ນ້ອງເດີ. ບໍ່ໄດ້ໄປຕະຫຼາດ ຕະຫຼາດເນາະພີ່ນ້ອງ ອຸ່ນກໍໄດ້ຝາກນຳແມ່ເຖົ້ານ້ອຍໄປເດີພີ່ນ້ອງເດີ ຝາກນຳແມ່ເຖົ້ານ້ອຍໄປ. ອຸ່ນກໍມາເຮັດແຈ່ວພີ່ນ້ອງເອີຍ ເຮັດແຈ່ວຂີງ ແລ້ວກໍເຮັດແຈ່ວເພຍເນາະ ແຈ່ວຂີງ ແຈ່ວເພຍ. ເຮັດແຈ່ວຂີງກ່ອນພີ່ນ້ອງເອີຍ ແລ້ວກໍມີຫົວໃຈທີ່ອຸ່ນ ຈ້າມມື້ວານ ຍັງຈ້າມບໍ່ໝົດເນາະພີ່ນ້ອງເນາະ. ເພາະວ່າອຸ່ນເຮັດແລ້ວ ແລ້ວອຸ່ນກະ ຫຍັງລູກ ອີຫຍັງ? ເຮັດຫຍັງແຫຼະນີ້ຫະ? ຈະມາຈ້າມໃຫ້ມັນແລ້ວ ໄປອອກໄປຂາຍເຄື່ອງຄືເກົ່າເລີຍ. ຄືລົມໜາວວ່ະ ເອົາໂຕ້ກະສໍ້ທຸກເວລາເລີຍ. ກໍຈະສໍ້ແລ້ວ ເພາະວ່າຂ້ອຍກໍຢາກເຮັດວຽກຂ້ອຍມັນແລ້ວເດ້. ປ້າ ປາທູ ເອົານີ້ ເອົານີ້ ແມ່ຊິເຮັດວຽກເດ້ລູກ ເອົານີ້. ສາເຫດທີ່ອົນຕີອອໂຕ້ນະ ພີ່ນ້ອງ ກໍຍ້ອນແນວນີ້ແຫຼະ. ເວລາເຮົາເຮັດຫັ້ນເຮັດນີ້ ລາວຢາກມາແອບເຮົາ ລາວຢາກອັນນັ້ນນະ ງໍແງຫັ້ນນະ. ບາງທີເຮົາຢາກເຮັດຫັ້ນເຮັດນີ້ ເຮົາກໍໝຸດໝັດ. ບອນກໍຄືກັນ ເວລາຫຼິ້ນວ່າວຫຼິ້ນຫຍັງຫາ ບໍ່ຕ້ອງພານ້ອງໄປຫຼິ້ນໝ່ອງອື່ນດອກ ບໍ່ຕ້ອງໄປບ່ອນອື່ນ ຫ້າມໄປເລີຍ ຫຼິ້ນແຖວເຮືອນນີ້. ແຈ່ວຂີງມັນຊິໝົດແລ້ວ ຍັງໜ້ອຍດຽວນີ້ ກໍເລີຍຊິເຮັດໄວ້ຊະ ແລ້ວກໍຊິໄປເກັບຜັກນຳແດ່ພີ່ນ້ອງ ເກັບຜັກທີ່ເຮົາປູກຫັ້ນແຫຼະ ມາໃສ່ແຈ່ວເພ້ຍເດີພີ່ນ້ອງເດີ. ເກັບຜັກທີ່ເຮົາປູກມາໃສ່ແຈ່ວເພ້ຍ. ໂອ້ ມີເຄື່ອງປັ່ນ ຊື້ເຄື່ອງປັ່ນມາ ບໍ່ໄດ້ໃຊ້ຈັກເທື່ອພີ່ນ້ອງ ຕັ້ງແຕ່ດົນໆແລ້ວລະ. ຫາກໍຊິມາໃຊ້ຕອນຂາຍເຄື່ອງນີ້ແຫຼະ ແຕ່ລະເທື່ອເຮັດຫຍັງກໍມີແຕ່ຕຳເອົາ ມັນບໍ່ໄວເນາະພີ່ນ້ອງເນາະ ມັນບໍ່ໄດ້ລະອຽດປານໃດ ບໍ່ຄືເຄື່ອງບົດ ເຄື່ອງບົດມັນລະອຽດ. ໂອ້ຍ ເມື່ອຍພີ່ນ້ອງ ເມື່ອຍຫຼາຍ. ວຽກແຕ່ລະມື້ ເຮືອນກໍບໍ່ໄດ້ມ້ຽນຄູ່ມື້ດອກພີ່ນ້ອງເອີຍ ເຮືອນນະ. ຕັ້ງແຕ່ໂອນຂາຍເຄື່ອງມານີ້ກະ ກາຍມັນຮອດທິດໜຶ່ງ ທິດໜຶ່ງຈຶ່ງອະນາໄມ ຈຶ່ງຖູຫັ້ນນະ ເຮືອນຫັ້ນ. ມັນໂລດທິດໜຶ່ງບໍ່ໄດ້ອະນາໄມໂລດ ປາໂທ້ ລາຍຖົມຖ້ວຍພີ່ນ້ອງເອີຍ ເປື້ອນ ມີແຕ່ຮອຍຕີນນຳເນາະ. ບໍ່ໄດ້ ບໍ່ໄດ້ ມື້ນີ້ກໍຊິອອກໄປຂາຍເຄື່ອງຄືເກົ່າແລ້ວ ໂອນເຮັດເຄື່ອງຂອກເຄື່ອງຂາຍແລ້ວແຫຼະ ຊິມີປີ້ງຫົວໃຈ ປີ້ງເອັນມື້ນີ້ ແລ້ວກໍລູກຊີ້ນເນາະພີ່ນ້ອງເນາະ. ໂອ້ຍ ເມື່ອຍຫຼາຍພີ່ນ້ອງ ໂອນກໍໄດ້ ວຽກໂອນແຕ່ລະມື້ ຖາມວ່າຫຼາຍບໍ່ ກໍຫຼາຍພີ່ນ້ອງເອີຍ ແຕ່ວ່າໂອນກໍບໍ່ໄດ້ຖ່າຍໃຫ້ເບິ່ງໝົດທຸກຂັ້ນທຸກຕອນເດີພີ່ນ້ອງເດີ. ເຮົາຖ່າຍຄລິບກັບມັນໜຶ່ງມາ ຄລິບເຮົາກໍລົງສວຍລົງຊ້າເນາະພີ່ນ້ອງເນາະ. ແລ້ວກໍການທີ່ເຮົາຊິຕຽມເຄື່ອງອອກຂາຍນີ້ມັນກໍຊິຊ້າ ກໍເລີຍບໍ່ໄດ້ຖ່າຍທຸກຂັ້ນທຸກຕອນ. ມື້ນີ້ແຫຼະ ຊ້າກໍຢ່າມັນພີ່ນ້ອງເອີຍ ຖ່າຍໃຫ້ເບິ່ງຊະ ເພາະວ່າສ່ວນມາກ FC ກໍບໍ່ໄດ້ເຫັນດົນແລ້ວພີ່ນ້ອງເອີຍ ຄລິບທີ່ອະນາໄມເນາະພີ່ນ້ອງເນາະ. ເມື່ອຍພີ່ນ້ອງ ໃຈຢາກລຸກຢາກຂາດ ເພາະວ່າຢາກເຮັດໃຫ້ມັນແລ້ວ ມັນແລ້ວໄວໆເນາະ. ຖູເຮືອນຖູຊານແລ້ວໝົດ ປັດກວາດແລ້ວ ແລ້ວໝົດພີ່ນ້ອງເອີຍ. ຕຽມຂອງຄ້າຂອງຂາຍ ຜັກໝີ່ສີຊອມກໍແລ້ວໝົດ ແລ້ວກໍເຮັດກິນ ປີ້ງປາທູ ປີ້ງຊີ້ນພີ່ນ້ອງເອີຍ ກິນກັບສົ້ມຜັກ ສົ້ມຜັກເຮົາຍັງຢູ່ເນາະພີ່ນ້ອງເນາະ. ເອົ້າ ໂອນກໍຊິລາແລ້ວ ຄລິບນີ້ພໍ້ກັນຄລິບໜ້າຈ້າພີ່ນ້ອງ ສະບາຍດີ. ຂອບຄຸນທຸກກຳລັງໃຈ ທຸກຄຳຄອມເມັນເດີຈ້າ.